ການທີ່ເຂົາເຈົ້າເອົາເຂົ້າມານີ້ ໜ້າຈະເອົາກະດູກ ພີ່ນ້ອງເອີຍ ມີທັງໝົດມື້ໝົດຄືນເລີຍເດ້ນີ້ ລົດລົ້ມບໍ່ ຕົກກົກໄມ້ບໍ່ເນາະ. Ơi, ăt kơčuôl li nô ơi, khô ka. Mă tơmôi tŭ đŭk lĕ, chă kơi kơ lơi hưt ya, chă kơi lơi cha chok. ໃນລະຫວ່າງເສັ້ນທາງການເດີນທາງກັບເມືອງນອງ ພີ່ນ້ອງ ນີ້ເສັ້ນທາງເມືອງນອງ ໄປຫາຕາໂອ້ຍ ເກີດອຸບັດຕິເຫດ ພີ່ນ້ອງ ພຸ້ນ ກໍຄືຈະມີລົດເນາະ ລົດເທຣເລີໃຫຍ່ໆນີ້ປີ້ນ ລົດແກ່ໄມ້ວິກ ນີ້ລົດຈັກນີ້ຍັງຄ່ອຍໄປໄດ້ຢູ່ ແຕ່ວ່າລົດໃຫຍ່ນີ້ແມ່ນໄປບໍ່ໄດ້ລະ ລົດຫົກລໍ້ບໍ່ ລົດພ່ວງ ລົດຫຍັງແມ່ນໄປບໍ່ໄດ້ພີ່ນ້ອງ ອັນຕະລາຍ. ອັນນີ້ຄືເຂົາເຈົ້າກຳລັງທະລຸທາງໃໝ່ ຕ້ອງໄດ້ໄປຕາມໂມງຕາມເວລາເນາະ ກໍຄືຊ່ວງເຊົ້າກໍຈະເປັນຊ່ວງ 8 ໂມງ 8 ໂມງຂຶ້ນໄປ ແລ້ວແມ່ນແລ້ວເນາະ ແມ່ນປິດທຳການ ຕ້ອງມາທັນກ່ອນ 8 ໂມງ ແລ້ວກໍພັກກໍປະມານ 12 ໂມງນີ້ ຫາ 1 ໂມງ ຕອນຊ່ວງແລງກໍປະມານ 5 ໂມງແລງພີ່ນ້ອງ. ນີ້ເຂົາເຈົ້າຈະລະເບີດເນາະ ລະເບີດ ຫຼືວ່າປັບປຸງ ຊິເຮັດທາງໃໝ່ ຂະຫຍາຍເສັ້ນທາງໃໝ່ໝົດ. ຊ່ວງນີ້ກໍເລີຍຄ່ອນຂ້າງຈະ ການເດີນທາງກໍເລີຍລຳບາກແດ່ເນາະ. ໂອ້ ກາບທັກທາຍສະບາຍດີ ບັນຍາກາດຍາມຕອນສວຍ ຕອນ 12 ໂມງຕົງ ທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງມາທີ່ບ້ານຈຶ່ນ ເມືອງຕາໂອ້ຍ ແຂວງສາລະວັນ. ຈຸດປະສົງຂອງການເດີນທາງມື້ນີ້ ຈະພາທ່ານຜູ້ຊົມມາເບິ່ງງານປະເພນີໃຫຍ່ຂອງໝູ່ບ້ານ, ເຊິ່ງຫຼາຍໆຄົນກໍອາດຈະໄດ້ເຫັນໃນຫຼາຍໆ EP ແຕ່ວ່າບາງຄົນ ຫຼືວ່າ FC ໃໝ່ທີ່ຍັງບໍ່ເຄີຍໄດ້ເຂົ້າມາຊົມເທື່ອ, ມື້ນີ້ຈະພາທ່ານຜູ້ຊົມມາທ່ຽວຊົມງານລະປຶ ຫຼືວ່າພາສາລາວເອີ້ນວ່າງານແຈກ ພີ່ນ້ອງເນາະ, ເຊິ່ງວ່າເພິ່ນຈະຈັດຂຶ້ນໃນປະມານ 15 ຫາ 20 ຫຼືວ່າ 30 ປີ ອີງຕາມທ່າແຮງຂອງແຕ່ລະບ້ານ, ເຊິ່ງວ່າບ້ານຈຶ່ນນີ້ໜ້າຈະປະມານ 20-30 ປີແລ້ວ ເພິ່ນຈຶ່ງຈັດງານນີ້. ມື້ນີ້ພິເສດເນາະ ເປັນມື້ທີ່ວ່າເອົາຜີເຂົ້າບ້ານ, ແຕ່ວ່າບ່າວຕຸກບໍ່ໄດ້ມາເກັບຮູບພາບບັນຍາກາດໃນຍາມເຊົ້າ, ເລີຍມາເອົາຮູບພາບບັນຍາກາດຕອນສວຍ ຕອນທີ່ເຂົາເຈົ້າເອົາເຂົ້າມາແລ້ວ, ເຊິ່ງວ່າເປັນງານໃຫຍ່ເລີຍເດ້. ບ້ານນີ້ກໍເປັນບ້ານໃຫຍ່ອີກບ້ານໜຶ່ງເນາະ, ເຊິ່ງວ່າຕອນສວຍໆນີ້ ເຂົາເຈົ້າຈະມາຝັງຫຼັກ ເພື່ອຈະເອົາງົວຄວາຍສັດລ້ຽງມາຜູກໃນຍາມຕອນແລງໆນີ້. ຕອນນີ້ແມ່ນເຂົາເຈົ້າກຳລັງເລີ່ມເລີຍພີ່ນ້ອງ, ກຳລັງເລີ່ມກະກຽມເລີຍ, ແລ້ວກໍມີແຂກຍາດຕິພີ່ນ້ອງເນາະ ແຕ່ລະບ້ານ ແຕ່ລະເຮືອນ ແຕ່ລະຫຼັງ ເຂົາເຈົ້າຈະມາໝົດ. ແລະຕອນແລງນີ້ຈະມີບັນດາເຂີຍເຂົ້າມາອີກ, ແຕ່ຕອນນີ້ນີ້ກຳລັງເລີ່ມຜູກຫຼັກພີ່ນ້ອງເນາະ. ບ້ານນີ້ຕ່າງພີ່ນ້ອງເນາະ, ປົກກະຕິນີ້ເຂົາເຈົ້າຈະຜູກອ້ອມ, ແຕ່ມານີ້ເຂົາເຈົ້າບໍ່ຜູກອ້ອມເນາະ. ໂອ້ ຈະມີຄົນຕີກອງຕີຄ້ອງ ຫຼືວ່າເຂົາເອີ້ນວ່າຕີປະເນາະປະຫາດເນາະ ພິເສດອີກນີ້. ແລ້ວກໍຈະມີຜູ້ເຝົ້າເນາະ ຈະມີຜູ້ເຝົ້າອີກຕ່າງຫາກເດ້ພີ່ນ້ອງ. ມັນເປັນປຽບເປັນເໝືອນງານບຸນເນາະ, ເຂົາເຈົ້າຈະມີຮ້ານຂາຍເຄື່ອງເຕັມເລີຍ, ດຽວຈະພາໄປເລາະເບິ່ງ. ແຕ່ຊ່ວງນີ້ຢູ່ໃນຊ່ວງທີ່ເຂົາເຈົ້າຂຸດຫຼັກຝັງກ່ອນນີ້ເນາະ. ຫາກໍເອົາເຂົ້າບ້ານມື້ເຊົ້ານີ້ບໍ່? ໂອ້ ຫາກໍເອົາຜີ ຫາກໍເລີ່ມເອົາເຂົ້າບ້ານເຊົ້ານີ້ໂລດເນາະ. ມື້ນີ້ເປັນມື້ເອົາເຂົ້າບ້ານ, ມື້ອື່ນລະງານໝົດມື້ບໍ່? ແມ່ນໆ. ມື້ຮືບໍ່ ຈະເອົາໄປສົ່ງສະການ? ມື້ອື່ນລະ. ມື້ອື່ນເອົາໄປເລີຍ? ໂອ້ ວານນີ້ເດ້ ເອົາ ເອົາເຂົ້າວານນີ້ບໍ່? ແມ່ນ. ເອົາເຂົ້າມື້ວານນີ້ພີ່ນ້ອງເອີຍ. ຖາມສາວໆເນາະ ເວົ້າວ່າເອົາເຂົ້າມື້ນີ້ ບໍ່ແມ່ນເນາະ. ມື້ອື່ນກໍເຂົ້າປ່າເລີຍມື້ອື່ນ. ມີຈັກໂລງທັງໝົດນີ້ ຮູ້ບໍ່? ປະມານ 100 ປາຍໂລງ. 100 ປາຍເນາະ. ໂອ້ ໝົດບ້ານເລີຍເນາະ. ເປັນງານໃຫຍ່ໝົດບ້ານພີ່ນ້ອງເນາະ, ງານໃຫຍ່ໝົດບ້ານນີ້ເລີຍ. ນີ້ພີ່ນ້ອງ ດຽວພາມາເບິ່ງ. ຕ້ອງຂໍອະນຸຍາດນີ້ ໃນ ອັນນີ້ຊົນເຜົ່າໂຕໂອ້ຍ ຫຼາຍຄົນຈະໄດ້ເຫັນໃນຄລິບບ່າວຕຸກທີ່ເຄີຍມາຖ່າຍແລ້ວເນາະ. ນີ້ເຂົາເຈົ້າຈະຂຽນຕີນຂຽນຫຍັງຄັກແນ່. ການທີ່ເຂົາເຈົ້າເອົາເຂົ້າມານີ້ ໜ້າຈະເອົາກະດູກ ພີ່ນ້ອງເອີຍ. ບາງຄົນເຄີຍລືບ ຫຼືວ່າເຄີຍແຈກຫຼາຍເທື່ອ ເຂົາເຈົ້າກໍຈະເອົາເປັນປະເພດຂວັນເນາະ ເອີ້ນຂວັນມາ ພີ່ນ້ອງນີ້. ກໍຈະມີອ້າຍນ້ອງພີ່ເດ້ ພີ່ນ້ອງເອີຍ ມານອນເຝົ້າຢູ່ໃນໂລງແລ້ວເດ້ນີ້ເນາະ. ຕ້ອງຂໍອະນຸຍາດເດ້ນີ້ເນາະ ນອນເຝົ້າເລີຍ ນອນເຝົ້າຍາດຕິພີ່ນ້ອງເຂົາເຈົ້ານີ້. ບໍ່ ເມຍເນາະ ເມຍເສຍຊີວິດ ນ້ອງເນາະ. ເຝົ້າເຕັມເລີຍນະພີ່ນ້ອງເອີຍ. ຖືວ່າດ້ວຍຄວາມຮັກຄວາມແພງ ດ້ວຍຄວາມນັບຖື ຈາລີດຮີດຄອງປະເພນີຂອງເຂົາເຈົ້າເນາະ ເຂົາເຈົ້າກໍມານັ່ງເຝົ້າຢູ່ພີ້ເລີຍ. ໂອ້ ມາເຝົ້າຢູ່ນີ້ເລີຍເນາະ ບ້ານສວນ. ເຈົ້າ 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 ສະບາຍດີ ສະບາຍດີ. ນີ້ພີ່ນ້ອງ ອັນນີ້ຄືຮີດຄອງຂອງເຂົາເຈົ້າພີ່ນ້ອງ. ແມ່ນ ບ່ອນປະບໍ່ໄດ້ ເຮັດຮີດຄອງປູ່ຍ່າຕານາຍ. ໂດຍ ພີ່ນ້ອງ ຂອງປູ່ຍ່າຕານາຍເຄີຍປະຕິບັດມາພີ່ນ້ອງ. ທັງໝົດນີ້ຫຼາຍຈັກໂລງນີ້ ທັງໝົດນີ້ຫຼາຍບໍ່? ໝົດເລີຍນີ້ ໂລງນີ້ບໍ່? ໝົດເລີຍໝົດແລ້ວ. ໂອ້ 100 ເນາະ. ແມ່ນ ແຕ່ວ່າຄຸ້ມມັນ 12 ຄຸ້ມ 12 ເຈົ້ານະ. ອໍ ສະແດງວ່າ ນະ ເວົ້າເລື່ອງຕະກຸນນັ້ນ 12 ຕະກຸນ. ໂດຍ ໂດຍ ທັງໝົດນີ້ 100 ໂລງ. ແມ່ນ ແຕ່ວ່າຈະເຮັດເປັນຕະກູນໃຜຕະກູນມັນ ເປັນກຸ່ມເນາະ. ແມ່ນ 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 ແລ້ວເອົາລົງຢູ່ ເນາະ ມັນເປັນລັອກ ມັນມີ 12 ລັອກ. ໂດຍ ໂດຍ ມີ 12 ຕະກຸນ. ໂອ້ ມີ 12 ໂດຍ ໂດຍ ພີ່ນ້ອງ ແມ່ນ ເຂົາເຈົ້າກໍຈະມານັ່ງ ແມ່ນ ເຝົ້າ ເບື້ອງນັ້ນກໍແມ່ນ ເບື້ອງນັ້ນ. ໂດຍ ໂດຍ ຕົວນັ້ນຜີມີແຮງເນາະ ທ່ານນັ້ນເນາະ. ໂດຍ ນີ້ພີ່ນ້ອງ ເຂົາເຈົ້າຈະມີຕູ້ມີຫຍັງມາເສະມາງັນ ມາຄົບມາງັນພ້ອມເດ້. ເບິ່ງນີ້ນອນເຝົ້າຍາດຕິພີ່ນ້ອງຂອງເຂົາເຈົ້າ ມີກອງໄຟກອງນັ້ນ ມີກອງຟືນກອງໄຟຂີ້ຖ່ານນີ້ ເຂົາເຈົ້າກໍຕ້ອງໄດ້ຮຸບໄປຈົນໝົດເນາະ ໃນມື້ອື່ນ ມື້ອື່ນນີ້ເຂົາເຈົ້າຈະເລີ່ມເອົາໄປເນາະ. ຍັງມີຢູ່ຫຼາຍ ຫຼາຍຜີຢູ່ນີ້ ໂລງນີ້ ທາງໃນນີ້. ຖ້າໃຜບໍ່ເຄີຍເຫັນກໍມາເບິ່ງເດີພີ່ນ້ອງເດີ ນີ້ເດີ. ເປັນຮີດເກົ່າຄອງເດີມຂອງເຜົ່າຕາໂອ້ຍ ທາງນີ້ ຂອງຕາໂອ້ຍແທ້ໆເລີຍນີ້ເນາະ. ນີ້ມາເບິ່ງທາງນີ້ບາດນີ້ ການຕີກອງ ຕີປະເນາະ ຕີປະຫາ ຕີຄ້ອງ ຕີນີ້ ເຂົາເຈົ້າຈະຕີບໍ່ໃຫ້ຂາດສຽງ ຕີຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງເນາະ ຕີທັງໝົດມື້ໝົດຄືນເລີຍເດ້ນີ້. ຕີໝົດມື້ໝົດຄືນ ປ່ຽນກັນຕີເນາະ ຜັດປ່ຽນກັນບໍ່ໃຫ້ມີສຽງວ່າຊິດັບອີກພີ່ນ້ອງ ຕ້ອງເອົາຈັ່ງຊີ້ຢູ່ຕະຫຼອດ. ໂດຍ ນີ້ ອັນນີ້ຈະເປັນທີ່ຕາຍມີແຮງເນາະ ເຂົາເຈົ້າຈະບໍ່ໃຫ້ຢູ່ໃກ້ກັນກັບທີ່ຢູ່ທາງດ້ານໃນພຸ້ນເນາະ ແບບເປັນແບບລັກສະນະແບບລົດລົ້ມບໍ່ ຕົກກົກໄມ້ບໍ່ເນາະ ຕາຍຕົກນ້ຳບໍ່ ອີ່ຫຍັງຕ່າງໆ ເຂົາເຈົ້າຈະເອົາມາປະໄວ້ພິເສດຄືຈັ່ງຊີ້ ເປັນບ່ອນໜຶ່ງອີກຕ່າງຫາກ. ແລະ ຈຸດທີ່ເຂົາເຈົ້າເອົາໃຫ້ກິນນີ້ພີ່ນ້ອງນີ້ ເຂົາເຈົ້າຂ້າງົວ ຂ້າເປັດ ຂ້າໄກ່ ເຂົາເຈົ້າເອົາເຄື່ອງໃນ ໄຕ ຕັບ ເອົາມາໃຫ້ຄືຈັ່ງຊີ້. ອັນນີ້ຄືມາຈ້ຳບອກແລ້ວວ່າ ເຂົາເຈົ້າໄດ້ຂ້າສັດອີ່ຫຍັງຕ່າງໆນັ້ນ ເອົາມາຖວາຍເນາະ ຫຼືວ່າເອົາມາໃຫ້ຜີລູກຜີເຕົ້າ ຜີພໍ່ຜີແມ່ຂອງເຂົາເຈົ້າທີ່ເສຍຊີວິດໄປພີ່ນ້ອງເນາະ. ນີ້ແຫຼະຄືຈາລີດຮີດຄອງປະເພນີຂອງເຜົ່າຕາໂອ້ຍ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາອີກຄັ້ງໃນປີນີ້ ແລະ ໃນການຕີຂອງເຂົາເຈົ້ານີ້ຈະຕີໝົດມື້ໝົດຄືນເລີຍນະພີ່ນ້ອງ ຢູ່ນີ້ບໍ່ໄດ້ພັກເລີຍ. ມື້ນີ້ເປັນມື້ເຕົ້າໂຮມ ເຂົາເຈົ້າຈະມາຕີ ພາກັນຕີໝົດມື້ໝົດຄືນ ປ່ຽນກັນແລ້ວເນາະ ເມື່ອຍແລ້ວປ່ຽນກັນແມ່ນບໍ່? ມີຈັກບ້ານມາຕີນີ້? ຫຼາຍບ້ານບໍ່? ຫຼາຍບ້ານ ຫ້າບ້ານ. ໂອ້ ຫ້າບ້ານ ຫ້າບ້ານ ແລ້ວມັນແມ່ນມາຮັບໃຊ້ແມ່ນບໍ່? ອໍ ຮັບໃຊ້ງານຂຶ້ນ ງານນີ້ເນາະ ງານບ້ານຈິນນີ້ເນາະ. ມີບ້ານໃດແດ່ມານີ້? ບ້ານສະແໜງ ບ້ານສະແໜງ ບ້ານກະຈາມ ບ້ານຕະເປ້. ໂອ້ ບ້ານກະຈາມ ບ້ານຕະເປ້ ບ້ານຊວນ ໄດ້ ບ້ານຊວນ ມາເກັບເອົາບັນຍາກາດ ໂດຍ ວິຖີທາງປະເພນີຂອງຊົນເຜົ່າຕາໂອ້ຍ. ໂດຍ ເຄີຍໄປເອົາຫຼາຍບ້ານຫຼາຍທີ່ແລ້ວ. ບ້ານຕົວນີ້ສາມທຸກຫົວໃສ່ ເອົາ ຮະ ວ່າບ້ານມັນຈະເປັນ ກໍເລິກພີ້ນະ. ແຕ່ວ່າສາມກໍເອົາບ້ານລິງຂາວ ແລ້ວກໍບ້ານກະຈາມ ບ້ານກະຈາມເນາະ ແລ້ວກໍບ້ານໂປເຊັນ. ໂອ້ ຈຳນວນຄົນນັ້ນໝົດ 400 ປາຍ 400 ປາຍຄົນ. ແຕ່ວ່າພວກຮັບໃຊ້ຢູ່ນີ້ ໃນການມາຮັບໃຊ້ງານນີ້. ໂດຍ ໂດຍ ບໍ່ວ່າຈະເປັນຊາຍຊະກັນຫັນແຮງກໍມາຂຸດຂຸມ ໂອ້ ມາຫາມໂລງ. ໂດຍ ໂດຍ ແລ້ວກໍມາຂຸດຫຼັກຝັງນີ້ເນາະ. ຈ້າ ຈ້າ. ໂອ້ ຕອນແລງນີ້ປະມານຈັກໂມງເຂົາເອົາງົວເຂົ້າມານີ້ ເອົາງົວເອົາຄວາຍເຂົ້າມາຜູກນີ້? ປະມານ 4 ໂມງ. 4 ໂມງ. ຂໍອະນຸຍາດຖາມ ງົວຈັກໂຕ ຄວາຍຈັກໂຕ? ແຕ່ວ່າລວມທັງໝົດກັນ 48 ໂຕ. ທັງແບ້ພ້ອມບໍ່? ໂດຍ. ໂອ້ ທັງນ້ອຍທັງໃຫຍ່ເນາະ. ທັງນ້ອຍທັງໃຫຍ່ ຄວາຍປະມານ 10 ປາຍໂຕ. ຄວາຍ 10 ປາຍໂຕ. 18 ໂຕ. ຄວາຍ 18 ໂຕ. ລວມທັງໝົດກັນ 48. ໂອ້ ທັງໝົດ 48 ໂຕ ນັບຕັ້ງແຕ່ແບ້ ງົວ ຄວາຍເນາະ ເປັນສັດໃຫຍ່. ບັດໄກ່ເດ້ບັດນີ້? ໂອ້ ໄກ່ນີ້ເປັນພັນແລ້ວ. ໄກ່ນີ້ລວມໝົດໝູ່ບ້ານປະມານເປັນພັນໂຕພຸ້ນເລີຍເນາະ. ເປັນພັນແຫຼະ ຕ່ຳເກີນເຮືອນໜຶ່ງນີ້ກໍໄດ້ 40-50 ໂຕ. ໂອ້ ເຮືອນໜຶ່ງບໍ່ຕ່ຳກວ່າປະມານ 40-50 ໂຕພີ່ນ້ອງ. ອັນນັ້ນ 60 ປາຍຫຼັງເຮືອນ. ໂອ້ ທັງໝົດມີ 60 ປາຍກວ່າຫຼັງຄາເຮືອນເນາະ. ໂດຍ ແມ່ນ. ໃນງານນີ້ພີ່ນ້ອງ ຖືວ່າເປັນງານທີ່ຈັດຍິ່ງໃຫຍ່ ເຊິ່ງວ່າງານນີ້ນີ້ແມ່ນປະມານ 20 ຫາ 30 ປີຈະມີງານນີ້ເທື່ອໜຶ່ງເນາະ. ຮອດ 30 ປີ 40 ປີ. ໂອ້ ປະມານ 40 ປີຈະມີງານນີ້ເທື່ອໜຶ່ງພີ່ນ້ອງເນາະ. ເຊິ່ງງານນີ້ເປັນງານໃຫຍ່ ໃຊ້ງົບຫຼາຍ. ຖ້າວ່າຫາເງິນຫາຄຳໄດ້ ແລ້ວຈຶ່ງພ້ອມພຽງຮຽງໜ້າສາມັກຄີກັນ ແລ້ວກໍພາກັນເຮັດງານນີ້ຂຶ້ນມາ. ແມ່ນແລ້ວ. ໂອ້ ມື້ອື່ນບໍ່ສົ່ງສະການນີ້? ມື້ໃດສົ່ງສະການ? ມື້ອື່ນ. ໂອ້ ມື້ອື່ນນີ້ແມ່ນເອົາຜີໄປປ່າ. ປະມານ 2 ໂມງ. 2 ໂມງເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ. ກິນເຂົ້າກິນນ້ຳກ່ອນ ແລ້ວ 2 ໂມງກໍໄປສົ່ງສະການແລ້ວ. ໂອ້ ທາງໃດປ່າຊ້ານີ້? ທາງໃດປ່າຊ້າ? ນີ້ ທາງນີ້ບໍ່? ໂອ້ ໃກ້ໆນີ້ບໍ່? ໃກ້ໆ. ໂອ້ ເອົາ ຄັນມີໂອກາດ ກໍປະມານບໍ່ຮອດຫຼັກນະ. ບໍ່ຮອດຫຼັກເນາະ. ກໍປະມານ 300 ປາຍແມັດ. ເອົາ ໂອເຄ ຂອບໃຈຫຼາຍໆເດີ. ຈ້າ ຈ້າ ຈ້າ. ອ້າວ ນີ້ແຫຼະ ໄດ້ມາເກັບແລ້ວບັນຍາກາດ. ແລະພວກເຮົາ ກຳລັງເຂົ້າຈະເລີ່ມ. ເອົ້າ ອັນນີ້ນີ້ເຂົາບໍ່ໄດ້ເຮັດອ້ອມບໍ່? ບໍ່ໄດ້ຜູກອ້ອມ ບໍ່ໄດ້ອ້ອມເລີຍ. ມັດຄວາຍມັດງົວນີ້. ເຂົາບໍ່ໄດ້ເຮັດອ້ອມເນາະ. ບໍ່ ເຮັດອ້ອມນີ້ບໍ່ໄດ້ ມັນເຂົາຈະເອົາ ຄືເຫັນຫຼາຍໆບ້ານ ຄືແບບເຮັດອ້ອມເລີຍ ເອົາອ້ອມນີ້ເລີຍ. ບໍ່ ບໍ່ ເຮົາກັນບົດຮຽນເລີຍ. ບົດຮຽນບໍ່? ບົດຮຽນໃໝ່ແຫຼະ ບໍ່ໄດ້ອ້ອມເລີຍ. ໂອ້ ເຮັດແບບຕາມສະບາຍ ຜູກຕ່າງຫາກເນາະ. ຜູກແບບພວກແຂກອາຍາມາຮອດ ມາຮ່ວມກັນຢູ່ນີ້ເລີຍ. ແມ່ນແຕ່ກີ້ອັນເຂົາເຮັດແຕ່ອ້ອມໄວ້ເກົ່າໆ. ໂອ້ ແຕ່ດຽວນີ້ອັນ ແຕ່ວ່າແຂກ ແຂກຄົນ ອື່ນກໍມາຮ່ວມຢູ່ນີ້ເລີຍ. ໂອ້ ແຂກຄົນກໍສາມາດເຂົ້າມາໄດ້. ເຂົ້າມາໄດ້ ເຂົາບໍ່ຫ້າມດອກ. ໂອ້ ເຂົາບໍ່ໄດ້ຫ້າມເຂົ້າມາເນາະ. ຄວາມໝາຍຄືມາເຜີຍແຜ່ຈາລີດຮີດຄອງປະເພນີອັນດີງາມ. ແມ່ນໆໆ. ນີ້ແຫຼະຜູ້ເຈົ້າຂອງ. ນີ້ບໍ່? ເຈົ້າຂອງບ້ານ. ນີ້ບໍ່ເຈົ້າຂອງບ້ານ? ເຈົ້າຂອງໝົດນີ້ແຫຼະ. ໂອ້ ເຈົ້າຂອງໝົດນີ້ເລີຍເນາະ. ເຮົາຜູ້ຮັບໃຊ້. ໂອ້ ເຈົ້າຜູ້ຮັບໃຊ້ເນາະ. ກໍຢູ່ບ້ານເຮົານີ້ແຫຼະ. ໂດຍໆໆໆ. ນີ້ແຫຼະຜູ້ເຈົ້າຂອງ. ຕັ້ງມາ ໂດຍໆໆ. ໂອ້ ຖືວ່າແຕ່ມື້ຄືນນີ້ພຸ້ນແຫຼະເນາະເຈົ້າເນາະ. ໂດຍ. ອັນນີ້ຄືຮີດຄອງປະເພນີພີ່ນ້ອງເນາະ. ປະມານ 4 ມື້ແຫຼະ. 4 ມື້ແລ້ວບໍ່ນີ້? ແຕ່ວ່າໂຕນີ້ອັນຊ່ອງນີ້ແຫຼະ. ໂອ້ ໂດຍໆໆ. ຫາກເຂົາເລີ່ມຕົ້ນແຕ່ເຂົາຕະບິດ. ໂດຍ ຖືວ່າໃຜກໍຢາກໝົດອີຫຼັງເລີຍເນາະ. ມື້ອື່ນໝົດຫຼັງ. ມື້ອື່ນຫວາ? ມື້ອື່ນໝົດເນາະ. ປະມານ 2 ໂມງ. ປະມານ 2 ໂມງພີ່ນ້ອງເນາະ ເຂົາເຈົ້າຈະໄດ້ເອົາໄປສົ່ງ. 2 ໂມງຈະໄປສົ່ງສະການ. ນີ້ພີ່ນ້ອງ ເອົ້າ ນີ້ເຮົາມາເບິ່ງນຳກັນ. ອັນນີ້ຄືຫຼັກທີ່ເຂົາເຈົ້າຈະມັດງົວຄວາຍເນາະ ຢູ່ໃນບໍລິເວນດັ່ງກ່າວນີ້ ໂອ້ ເຕັມເລີຍນີ້. ມັນກໍແຕກຕ່າງໄປແຕ່ລະປີເນາະ ແຕ່ລະປີນີ້ເຂົາເຈົ້າຈະອ້ອມເລີຍ ແຕ່ປີນີ້ບໍ່ໄດ້ອ້ອມພີ່ນ້ອງນີ້ ຄືໄດ້ເຫັນນຳກັນນີ້ແຫຼະ. ແລ້ວກໍແຕ່ລະເຮືອນກໍຈະມີແຂກເດ້ພີ່ນ້ອງເອີຍ ມີແຂກຄົນເຂົ້າມາເຕັມເລີຍ. ມີແຕ່ກະດູກຄົນເດ້ນີ້. ເອົາກະດູກລ້ວນໆບໍ່? ເອົາກະດູກແທ້ໆເດ້ນີ້. ໂອ້ ບັດນີ້ຖ້າສົມມຸດວ່າຜູ້ຫາກະເສຍປີກາຍປີຊືນນີ້ເດ້ ເອົາຄືກັນບໍ່? ຮະ? ຖ້າສົມມຸດວ່າຜູ້ຫາກະເສຍປີກາຍປີຊືນນີ້ ຍັງເປັນຢາງຢູ່ກໍເອົາບໍ່? ນັບແຕ່ 3 ປີລົງມານີ້ ເອົາ ເອົາເລີຍ. ໂອ້ 3 ປີລົງມາແລ້ວແມ່ນເອົາໝົດ? ເອົາໝົດ. ເອົາມາໃສ່ໂລງນີ້? ໃສ່ໂລງນີ້. ເອົາໝົດເລີຍບໍ່ ຫຼືວ່າເຮົາເອົາແຕ່ບາງໃດ ບາງຊິ້ນບາງສ່ວນ? ເອົາໝົດເລີຍເດ້. ເອົາກະດູກໝົດເລີຍ? ນີ້ເບິ່ງນີ້ ກະດູກໝົດເລີຍ. ປ່ຽນຖ່າຍໂລງໃໝ່? ປ່ຽນຖ່າຍໂລງໃໝ່. ໂອ້ໂຫ ອັນນັ້ນເຄື່ອງຂອງກໍເອົາລົງໃໝ່ໝົດ. ໂອ້ ແຕ່ເຄື່ອງຂອງກໍຖິ້ມໝົດ. ນີ້ເນາະ ຄືຄວາມໝາຍຄືປ່ຽນຖ່າຍເອົາໂລງໃໝ່. ໂດຍ. ຂຸດເອົາຈາກໂຕເກົ່ານັ້ນເນາະ. ຂຸດໂຕເກົ່າກໍອອກ. ເອົາອອກ. ຂຸມເກົ່າ. ຂຸມເກົ່າ. ອອກໝົດ. ແຕ່ວ່າກະໂຫຼກເກົ່າ ດຽວນີ້ສ້າງຂຸມໃໝ່. ແລ້ວກໍເອົາລູກໄມ້ໃສ່. ໂອ້ ແຕ່ວ່າວັດຖຸສິ່ງຂອງທີ່ຢາກໃຫ້ເພິ່ນກໍເອົາເຕີມໃໝ່ອີກ. ໂອ້ ເກົ່າປະໝົດເລີຍຢູ່ຫັ້ນ. ປະຢູ່ຫັ້ນໝົດເນາະ. ສິ້ນຜ້າໜ້າແພ ເງິນຄຳກຳແກ້ວ. ແມ່ນ ເກົ່າປະໝົດ. ເອົາໃສ່ໃນນັ້ນໝົດເລີຍ. ໃສ່ຫັ້ນແຫຼະ ໃສ່ໃໝ່ໝົດ. ໃສ່ໃໝ່. ສະແດງວ່າຂຸດຂຶ້ນມາແລ້ວກໍໂຕນີ້ນີ້ກຽມ ກຽມ ກຽມໄວ້ຮຽບຮ້ອຍ. ແມ່ນ. ອໍ ເຂົາເຈົ້າກຽມໄວ້ຢູ່ປ່ານີ້. ກຽມໄວ້ຢູ່ປ່າເນາະ. ແມ່ນ. ແຕ່ລະເຮືອນເລີຍນີ້ ແຕ່ລະຈຸດເຊື່ອມັນ ເຊື່ອມັນ. ອັນນີ້ເປັນຈຸ້ມເປັນຈຸ້ມມາເລີຍ ຄອບຄົວໃຜມັນເນາະ. ເບິດບ້ານນີ້ 12 ຈຸ້ມນີ້. ມີ 12 ກຸ່ມ. ອໍ 12 ຈຸ້ມ 12 ມີ ເຂົາເຮັດເປັນກຸ່ມ ກຸ່ມຕະກູນເນາະ. ກຸ່ມຕະກູນມີ 12 ກຸ່ມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ນີ້ເຫັນບໍ່ ເຖົ້ານັ້ນລາວນອນເຝົ້າເມຍລາວ ເມຍລາວເສຍ. ອໍ ເຈົ້າໃຜເຈົ້າມັນ. ແຕ່ລະຄົນ ແຕ່ລະຄົນນີ້ ແຕ່ລະເຮືອນນີ້ກໍຕ້ອງມາເຝົ້າເນາະ. ໂດຍ ຍົກຕົວຢ່າງວ່າ ສີ່ຫ້າເຮືອນນີ້ ຈຸ້ມໜຶ່ງເອົາເຜົ່າໜຶ່ງ ໃນນັ້ນ. ເຈົ້າໃຜເຈົ້າມັນ. ເຈົ້າໃຜເຈົ້າມັນ. ຕອນໃດອັນເຂີຍມານີ້ ຈັກໂມງເຂີຍມາ? 3 ໂມງ. 3 ໂມງເຂີຍມາ. 3 ໂມງມາ 4 ໂມງ 5 ໂມງ. ເຂີຍນີ້ ການທີ່ວ່າເຮົາເປັນເຂີຍນີ້ ເຮົາມາງານລະປືບນີ້ ມາບ້ານພໍ່ເຖົ້ານີ້ ເຮົາມີຫຍັງມາຊ່ວຍເພິ່ນໃນງານ? ບໍ່ ຊຸດເຂົາຕົວນັ້ນ ສົມມຸດ ແລ້ວແຕ່ຕາມເງື່ອນໄຂ. ເຂົ້າໃຈ ຄວາມໝາຍກໍຄື ເວົ້າບໍ່ໄດ້. ເອົາ ເວົ້າເລື່ອງຮີດກ່ອນ. ເລື່ອງຮີດ. ຕາມຮີດ. ແຕ່ວ່າເລື່ອງຮີດນີ້ ມີແບ້ ມີງົວ ມີແບ້ ມີງົວ ອີຫຍັງກໍແລ້ວແຕ່ປະກອບຜູ້ເຖົ້າຫັ້ນນະ ແລ້ວແຕ່. ແຕ່ວ່າລູກ ຄັນກະບໍ່ໄດ້ ບາງເທື່ອວ່າເຄີຍທຸກເດ້ ພໍ່ເຖົ້າຫັ້ນໄປຂໍວ່າໄປເວົ້າກ່ອນ ຂອງຊາວບ້ານເຈົ້າມີ. ແຕ່ວ່າປີນີ້ເຮົາຊິຮີດຄອງລູກເດີ ກໍບໍ່ວ່າກັນ ແຕ່ໃຫ້ເຈົ້າມາ. ແລ້ວກໍ ວ່າເຈົ້າ ວ່າລູກເຂີຍສ່ຳໃດ ກໍສາມາດໃຫ້ເພິ່ນຫັ້ນນະ ຢູ່ກັນ. ສະເໜີກັນເນາະ. ສະເໜີກັນ ສ່ຳນີ້ກໍຊ່ວຍໄດ້. ເຫັນບໍ່? ນັ້ນ. ໂດຍ ໂດຍ ໂດຍ. ສົມມຸດວ່າ ຫຼືວ່າຖ້ວຍ ອີງຕາມເຂົາ. ໂດຍ ໂດຍ ໂດຍ. ມີຖ້ວຍ ມີສາກ. ໂອເຄ. ມີເງິນ. ເອົາ ໂອເຄ ໂອເຄ ຂອບໃຈຫຼາຍໆສຳລັບຂໍ້ມູນ. ຂອບໃຈເດີ ຂອບໃຈຫຼາຍໆ. ບໍ່ເປັນຫຍັງ. ອັນນີ້ກໍຄືເພິ່ນເລົ່າສູ່ຟັງເລີຍ. ນີ້ ນີ້ຄືຊິແມ່ນມາເຝົ້າກຸ່ມນັ້ນນີ້ເນາະ. ຢູ່ດີມີແຮງ ຕໍ່ໜ້າຕໍ່ໄປ ລຸໆ ສຸກລຸກບືດ ນຳລ່ຳນຳລວຍ ຢູ່ດີມີແຮງເນາະ ເດີລູກເດີ. ໂດຍ ອັນນີ້ມາຈ້ຳບອກວ່າມີແຂກມາເຮືອນເນາະ. ຕ້ອງໄດ້ມາຮ້ອງບອກ. ນີ້ກໍຄືແຂກຄົນມາເຮືອນທີ່ມາຢາມຢູ່ເຮືອນຢູ່ຊານ ເພິ່ນຈະໄດ້ມາຈ້ຳມາຮ້ອງບອກວ່າ ດຽວນີ້ລູກໃພ້ລູກເຂີຍເນາະ ລູກສາວ ຫຼືວ່າຍາດຕິພີ່ນ້ອງມາຢາມເຮືອນຢາມຊານ ເຂົາເຈົ້າມີຖ້ວຍ ໝໍ້ ຈານຊາມ ຫຼືວ່າມີໄກ່ບໍ່ ເລົ້າໄຫໄກ່ໂຕນັ້ນນີ້ມາຊ່ວຍເນາະ ໃນງານປະເພນີດັ່ງກ່າວນີ້ ແລ້ວໃຫ້ເຂົາເຈົ້າຮັບຮູ້ ຫຼັງຈາກຮັບຮູ້ແລ້ວກໍໃຫ້ເຂົາເຈົ້າຢູ່ດີມີແຮງເນາະ ໄອ້ຈັກບັກກິວເນາະ ລ່ຳລວຍ ໃຫ້ຢູ່ດີມີແຮງ ໃຫ້ເຂົາເຈົ້າຮັ່ງ ໃຫ້ເຂົາເຈົ້າມີ ຜູ້ເຂົາເຈົ້າມາຊ່ວຍນັ້ນນະ ກໍຊິປະມານນີ້ພີ່ນ້ອງ. ແຕ່ວ່າເຂົາເຈົ້າຈ້ຳໂດຍກົງ ໂດຍທີ່ວ່າບໍ່ໄດ້ມີພິທີທາງພະພຸດທະສາສະໜາ ຄືລາວລຸ່ມ ຫຼືວ່າທາງລາວເຮົາພີ່ນ້ອງເນາະ. ນີ້ກໍຈະ ຜີເຂົາເຈົ້າກໍຊິໄດ້ກິນຢູ່ປະມານນີ້ພີ່ນ້ອງນີ້. ນີ້ກໍຈະເປັນປະເພດຕັບບໍ່ ປອດບໍ່ ຫຼືວ່າຊີ້ນອີ່ຫຍັງຕ່າງໆເນາະ ເຂົາເຈົ້າຈະມາຫ້ອຍຈ້ຳຄືຈັ່ງຊີ້. ເວລາເຂົາເຈົ້າຂ້າສັດ ເຂົາເຈົ້າຈະເອົາໂຕນີ້ມາໃຫ້ ຖ້າບໍ່ມີໂຕນີ້ນີ້ບໍ່ໄດ້ ແມ່ນບໍ່ແມ່ເຖົ້າ? ແມ່ນເນາະ. ແມ່ນໆໆ. ນີ້ ອັນນີ້ຄືໄກ່ນ້ອຍພີ່ນ້ອງເນາະ ໄກ່ນ້ອຍນີ້ແມ່ນເຂົາເຈົ້າຈະເອົາມາປະໄວ້ເລີຍນີ້ ນີ້ເອົາມາປະໄວ້ຈົນຮອດມື້ທີ່ເຂົາເຈົ້າສົ່ງສະການ ແລ້ວເຂົາເຈົ້າຈະຕັດປ່ອຍໄປຢູ່ຕາມປ່າຕາມດົງເລີຍ ແລ້ວໃຫ້ມັນເປັນໄກ່ປ່າໄກ່ຫຍັງເລີຍເນາະ. ການທີ່ເຂົາເຈົ້າເອົາໄກ່ປ່ານີ້ມາຜູກນີ້ກໍຄື ກຽມຈະເອົາໃຫ້ໄປລ້ຽງເນາະ ເອົາໃຫ້ໄປລ້ຽງຢູ່ບ້ານເກົ່າຂອງເຂົາເຈົ້າພຸ້ນແຫຼະ. ນີ້ແຫຼະຄືຮີດຄືຄອງ. ນີ້ແຫຼະຄືຈາລີດຮີດຄອງປະເພນີເຜົ່າໂຕເວີຍພີ່ນ້ອງເນາະ ທີ່ໄດ້ມີໂອກາດເດີນທາງມາເກັບເອົາພາບບັນຍາກາດ. ອັນນີ້ເຂົາເຈົ້າກໍມາແຕ່ໃນເມືອງ ມາແຕ່ຫຍັງ ເຂົາເຈົ້າກໍຈະມາຈູດມາກາບມາໄຫວ້ນີ້ເນາະ ມາຮອດຈອດເຖິງແລ້ວກໍມາແຕ່ໃນເມືອງແລ້ວກໍຕ້ອງໄດ້ມາຈູດບອກເລີຍເນາະ. ແມ່ນ ອັນນັ້ນນະ ມາໄຫວ້ສົບແມ່. ໂອ້ ແມ່ບໍ່? ແມ່ນ. ໂອ້ ແມ່ຂອງເອື້ອຍແທ້ໆຢູ່ບ້ານນີ້ເນາະ. ແມ່ນ. ໂອ້ ນີ້ພີ່ນ້ອງ ແຕ່ເອື້ອຍນີ້ເຮັດວຽກຢູ່ຕາໂອ້ຍ. ແມ່ນ ຢູ່ໃນເມືອງ ຢູ່ຕາໂອ້ຍ. ໂອ້ ນີ້ພີ່ນ້ອງ ອັນນີ້ຄືຄວາມເຊື່ອຖືຂອງເຜົ່າຕາໂອ້ຍເຮົາ ທີ່ນັບຖືຈາລີດຮີດຄອງປະເພນີ ອັນນີ້ຕັ້ງແຕ່ປູ່ຍ່າຕາຍາຍເນາະ ຈົນມາເຖິງປັດຈຸບັນນີ້ ເຂົາເຈົ້າຍັງຮັກສາປະເພນີດັ່ງເກົ່າດັ່ງເດີມຈັ່ງຊີ້ຢູ່. ນີ້ເນາະ ໃຜຊິໄປເປັນພະນັກງານຢູ່ໃສກໍຕາມ ຖ້າວ່າຮອດມື້ນີ້ມາປຸບ ກໍຄືງານລະປືບນີ້ຕ້ອງໄດ້ກັບມາເນາະ. ນີ້ຕ້ອງໄດ້ມາ ແລ້ວກໍມາຈຸດທູບບອກວ່າ ເຮົາໄດ້ມາຮອດມາເຖິງແລ້ວເດີພໍ່ເອີຍແມ່ເອີຍເນາະ ເອົານັ້ນອັນນີ້ມາຊ່ວຍເນາະ ບໍ່ໃຫ້ທວງ ບໍ່ໃຫ້ຖາມ ໃຫ້ຢູ່ດີມີແຮງ ຫາເງິນຫາຄຳໃຫ້ຂຶ້ນ ໜ້າທີ່ການງານຈະເລີນກ້າວໜ້າ ອີ່ຫຍັງປະມານນີ້ພີ່ນ້ອງ. ນີ້ ອັນນີ້ຄືຄວາມເຊື່ອຖືຂອງຊົນເຜົ່າ. ເບິ່ງພໍ່ເຖົ້ານີ້ ລາວມານອນເຝົ້າເມຍລາວເລີຍນີ້ເນາະ ແຈກເຂົ້າຄືກັນ ລາວກໍໄດ້ແຈກເຂົ້າຫາເມຍເນາະ. ມານອນເຝົ້າເລີຍເນາະພໍ່ເຖົ້າເນາະ. ເຈົ້າ ໂດຍ ມານອນ ເຈົ້ານີ້ ເຈົ້ານີ້ ບໍ່ແມ່ນບ້ານນີ້ ໂດຍ ເຈົ້າບ້ານພຸ້ນແຫຼະ ບ້ານລຸງລາວພຸ້ນແຫຼະ ໂດຍ ແກ່ຮີດຄອງອັນນະ ປະເພນີຢູ່ນີ້ ບ້ານອັນຈຶ່ນນີ້. ບ້ານຈຶ່ນນີ້ເນາະ. ເຈົ້າ. ນີ້ຄືຄວາມເຊື່ອຖືເນາະ. ເອົາຜົວຢູ່ນີ້. ໂອ້ ໂດຍ ໂດຍ ໂດຍ. ເຈົ້າຮັບໃຊ້ດີ. ໂດຍ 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 ເອົາ ເດີພໍ່ເຖົ້າເດີ. ສິ້ນ ເຂົາເຈົ້າຕາມຄວາມເຊື່ອຖືກໍຄື ສິ້ນ ຜ້າໜ້າແພ ຫຼືວ່າສິ່ງຂອງຕ່າງໆ ເຂົາເຈົ້າຈະ ໂດຍ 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 ເຂົາເຈົ້າຈະໄດ້ໃນມື້ນີ້ແຫຼະເນາະ ມື້ທີ່ເຂົາເຈົ້າມາຖວາຍເຂົ້າເຄື່ອງຂອງເຄື່ອງໃຊ້ໃຫ້ນີ້ ຄືມື້ນີ້ແຫຼະແມ່ນມື້ໄດ້ແຫຼະມື້ນີ້. ໃນການທີ່ເຂົາເຈົ້າມາເຝົ້ານີ້ກໍຄືຈະມີເຫຼົ້າ ມີເບຍ ເຫຼົ້າຢາທານັງເນາະ ເພື່ອເອີ້ນແຂກເອີ້ນຄົນມາຄົບມາງັນ ໃຫ້ມັນເບີກບານມ່ວນຊື່ນ ຫຼືວ່າໃຫ້ມັນມີສີສັນຢູ່ຕະຫຼອດ ໃນງານດັ່ງກ່າວນີ້ພີ່ນ້ອງເນາະ. ແລະແຕ່ລະຫຼັງເຮືອນກໍຈະມີຍາດຕິພີ່ນ້ອງນີ້ພີ່ນ້ອງ. ອ້າວ ຈາໂດຍ ຊົນແຊບ ຈາເຈີ ນີ້ພີ່ນ້ອງ ແຕ່ລະເຮືອນກໍຈະມີແຂກຄົນມາເນາະ. ອັນນີ້ກໍຈະແມ່ນຮ້ານພີ່ນ້ອງເນາະ ຮ້ານມາຂາຍເຄື່ອງ. ໂອ້ ມາຂາຍແຕ່ຄືນນີ້ບໍ່? ແມ່ນ ມາຂາຍຄືນນີ້ແຫຼະ. ໄດ້ຂາຍດີຢູ່ບໍ່? ບໍ່ດີປານໃດເນາະ. ນີ້ແຕ່ລະຮ້ານນີ້ພິເສດກໍຄືຈະຕ້ອງມີຜູ້ສາວມາຂາຍພີ່ນ້ອງເນາະ. ນີ້ຕ້ອງມີຜູ້ສາວມາຂາຍ ຂາຍເຄື່ອງ. ຄັນບໍ່ມີຜູ້ສາວມາຂາຍນີ້ ເຂົາເຈົ້າຈະບໍ່ເຂົ້າຊື້ເນາະ. ເຮືອນໃກ້ໆ ນີ້ແຫຼະພີ່ນ້ອງ ບັນຍາກາດ. ສຳລັບຄລິບວິດີໂອນີ້ກໍບ່າວຕຸກພາທ່ານຜູ້ຊົມມາເບິ່ງບັນຍາກາດງານລະປືບ ງານບຸນລະປືບ ເຊິ່ງງານນີ້ນີ້ຈັດຂຶ້ນທີ່ບ້ານຈຶ່ນ ເມືອງຕາໂອ້ຍ ແຂວງສາລະວັນ ເຊິ່ງເປັນຊົນເຜົ່າຕາໂອ້ຍທ່ານຜູ້ຊົມເນາະ. ເຊິ່ງວ່າງານນີ້ນີ້ຈະມີ 30 ຫາ 40 ປີ ຈະຈັດງານນີ້ຂຶ້ນຄັ້ງໜຶ່ງ. ເຊິ່ງງານນີ້ສະຫຼຸບງ່າຍໆກໍຄື ຈະມີໂລງທັງໝົດແມ່ນ 100 ກວ່າໂລງສົບ ແລະກໍຈະມີຢູ່ 12 ເຊື້ອສາຍນ້ອງເຂົາເຈົ້າ ຫຼືວ່າ 12 ກຸ່ມຄົນຢູ່ໃນນີ້ ແລະກະງົວຄວາຍທັງໝົດແມ່ນເຂົາເຈົ້າຈະອັນນັ້ນເນາະ ໃນງົວ ຈະມີງົວມີຄວາຍທັງໝົດນີ້ແມ່ນ 48 ໂຕເນາະ ທັງໝົດທີ່ 48 ໂຕ ແລ້ວກໍຈະມີສັດນ້ອຍສັດໃຫຍ່ ບໍ່ວ່າຈະເປັນງົວ ເປັນຄວາຍ ເປັນແບ້ເນາະ ໃນການມາຈັດງານດັ່ງກ່າວນີ້. ເຊິ່ງເປັດນີ້ແຮ່ງບໍ່ນັບ ເພິ່ນວ່າຈາກການສຳພາດນີ້ປະມານ 1,000 ກວ່າໂຕ ແຕ່ວ່າແຕ່ລະຄອບຄົວຢ່າງບໍ່ມີແມ່ນ 50 ໂຕເນາະ. ເຊິ່ງວ່າເປັດໄກ່ນັ້ນກໍເຂົາເຈົ້າຈະເອົາມາຮັບບັນດາເຂີຍ ເຊິ່ງບັນຍາກາດຍາມແລງນີ້ເຂົາເຈົ້າຈະຮັບເຂີຍເນາະ ເຂີຍກໍຈະມີຖ້ວຍ ບ່ວງ ຈານ ຊາມ ຫຼືວ່າໝູເຫັດເປັດໄກ່ ເຂົາເຈົ້າຈະມາຊ່ວຍພໍ່ເຖົ້າໃນຍາມມື້ແລງນີ້ ແລ້ວກໍຈະມີການຄົບງັນໃນບຸນງານປະເພນີຍາມແລງນີ້ມາຝາກມາຕ້ອນທ່ານຜູ້ຊົມ. ເອົາ ໂອເຄທ່ານຜູ້ຊົມເນາະ ບ່າວຕຸກກໍຊິໄດ້ເດີນທາງຕໍ່ແລ້ວທ່ານຜູ້ຊົມເນາະ ເດີນທາງໄປເມືອງສະໝ້ວຍຕໍ່ ຖ້າເປັນແນວໃດເນາະ ມື້ແລງ ຫຼືວ່າມື້ອື່ນເນາະ ບ່າວຕຸກຈະ ໃນ EP ຕໍ່ໄປ ບ່າວຕຸກຈະນຳເອົາຮູບພາບບັນຍາກາດເກັບມາຝາກມາຕ້ອນໃນງານບຸນລະປືບບ້ານຈຶ່ນໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ສຳລັບມື້ນີ້ EP ນີ້ ບ່າວຕຸກຂໍລາໄປກ່ອນ. ສະບາຍດີ.